ມົງຄົນທີສາມ ປູຊາຈະປູຊະນີຍານັງ ການບູຊາບຸກຄົນທີ່ຄວນບູຊາ. ຄົນເຮົານັບຖືບຸກຄົນ ຫຼື ວັດຖຸຢ່າງໃດ ກໍບູຊາບຸກຄົນ ຫຼື ວັດຖຸຢ່າງນັ້ນ ດ້ວຍຫວັງວ່າຈະເປັນຄວາມດີ, ຄວາມຈະເລີນແກ່ຕົນ. ຜົນທີ່ຈະເພິ່ງໄດ້ກໍຢູ່ທີ່ບູຊາບຸກຄົນຜູ້ຄວນບູຊາ ຫຼືບໍ່, ຖ້າເປັນຜູ້ຄວນບູຊາ ກໍຍ່ອມໃຫ້ເກີດຜົນແກ່ຜູ້ບູຊາໄດ້ຕາມຖານະ ແລະ ໂອກາດ. ຖ້າບູຊາບຸກຄົນຜູ້ທີ່ບໍ່ສົມຄວນບູຊາ ກໍປາສະຈາກປະໂຫຍດ. ຖ້າຕົນເອງຮູ້ເຂົ້າໃນພາຍຫຼັງແລ້ວ ກໍຈະຮູ້ສຶກເສຍໃຈ ວ່າບໍ່ສົມຄວນທີ່ຈະໄປບູຊາບຸກຄົນເຊັ່ນນັ້ນເລີຍ. ເພາະເຫດນັ້ນຈຶ່ງເປັນໜ້າທີ່ຂອງຜູ້ບູຊາ ຈະເພິ່ງເລືອກແຕ່ຜູ້ທີ່ສົມຄວນບູຊາ. ບຸກຄົນຜູ້ຊົງຄຸນນະທຳ ອາດຈະຊີ້ແຈງ ຫຼື ຊັກນຳໃຫ້ຮູ້ຈັກບາບບຸນຄຸນໂທດ, ປະໂຫຍດ ບໍ່ແມ່ນປະໂຫຍດ ແລະ ທ່ານຜູ້ເປັນເຈົ້າພະຄຸນແຫ່ງຕົນ. ຕັ້ງຕົ້ນແຕ່ມານດາບິດາຜູ້ໃຫ້ກຳເນີດ ແລະ ອຸປະຖຳບຳລຸງຕົນມາແຕ່ຍັງເຍົາໄວ, ອາຈານຜູ້ໃຫ້ຄວາມຮູ້, ໃຫ້ຄວາມສາມາດ, ພະມະຫາກະສັດ, ລັດຖະບານຜູ້ເປັນປະມຸກຂອງຊາດ, ຜູ້ນຳຄວາມຮົ່ມເຢັນມາໃຫ້ແກ່ປະຊາຊົນ, ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນເຈົ້າຂອງພະພຸດທະສາສະໜາ, ເປັນອົງສົມເດັດພະສາສະດາ, ເປັນອົງປະມຸກ. ເຫຼົ່ານີ້ຈັດວ່າເປັນຜູ້ທີ່ຄວນບູຊາອັນແທ້ຈິງ. ເມື່ອບຸກຄົນໃດໄດ້ບູຊາແລ້ວ, ຈັດວ່າເປັນຄວາມດີແກ່ຕົນເອງ ເພາະເຮັດຖືກໜ້າທີ່. ວິທີທີ່ຈະບູຊານັ້ນມີຢູ່ສອງປະການ. ໜຶ່ງ, ບູຊາດ້ວຍວັດຖຸສິ່ງຂອງ ຫຼື ປະທີບທູບທຽນ ແລະ ສຸຄົນທະສາດ ເອີ້ນວ່າ ອາມິດສະບູຊາ. ສອງ, ບູຊາດ້ວຍການປະຕິບັດ ຄືຕັ້ງແຕ່ຕົນຢູ່ໃນໂອວາດ ແລ້ວປະພຶດຕົນເປັນທຳມະຈາລີ ເອີ້ນວ່າປະຕິບັດບູຊາ. ການບູຊາດ້ວຍການປະຕິບັດບູຊານີ້ ເປັນຂໍ້ທີ່ມຸ່ງໝາຍໃນພະພຸດທະສາສະໜາ. ອົງສົມເດັດພະສຳມາສຳພຸດທະເຈົ້າ ບໍ່ໄດ້ຊົງຫວັງຫຍັງຈະອັນອື່ນຈາກການປະຕິບັດ. ເຫດນັ້ນ, ໃນເວລາທີ່ໃກ້ຈະດັບຂັນທະປະລິນິບພານ, ພະພຸດທະອົງຈຶ່ງໄດ້ຊົງສະແດງແກ່ພະອານົນເຖລະວ່າ, ອານົນ, ການບູຊາອັນບໍລິສັດ ບູຊາແລ້ວດ້ວຍສັກກາລະພຽງເທົ່ານີ້ ບໍ່ຊື່ວ່າບູຊາຢ່າງຍິ່ງ. ສ່ວນບຸກຄົນຜູ້ປະຕິບັດທຳ ສົມຄວນແກ່ທຳ, ປະຕິບັດຊອບຍິ່ງ, ປະພຶດຊອບຕາມທຳ, ນັ້ນແຫຼະຖືວ່າບູຊາພະອົງດ້ວຍການບູຊາຢ່າງຍິ່ງ. ດັ່ງນັ້ນ, ການບູຊາດ້ວຍອາມິດ ຫຼື ການບູຊາດ້ວຍການປະພຶດປະຕິບັດຢ່າງໃດຢ່າງໜຶ່ງແກ່ທ່ານຜູ້ຊົງຄຸນເຊັ່ນນັ້ນ, ຈັດວ່າເປັນການບູຊາບຸກຄົນຜູ້ຄວນບູຊາໂດຍແທ້. ສ່ວນວັດຖຸອັນຄວນບູຊານັ້ນໄດ້ແກ່ ວັດຖຸອັນສືບເນື່ອງມາຈາກບຸກຄົນເຊັ່ນນັ້ນ, ເປັນອະນຸສາວະລີ ຫຼື ເຈດີ, ສະຖານທີ່ທີ່ຄວນເຄົາລົບຢ່າງໃດຢ່າງໜຶ່ງ, ອັນຄວນເປັນທີ່ສັກກາລະແຫ່ງຜູ້ລະລຶກເຖິງຄຸນ. ປະການໜຶ່ງ, ການສະແດງອາການກິລິຍາເຄົາລົບນັບຖື ອ່ອນນ້ອມແກ່ບຸກຄົນ ຫຼື ວັດຖຸທີ່ສົມຄວນ ກໍຈັດເຂົ້າໃນຂໍ້ນີ້ດ້ວຍ. ເພາະສະນັ້ນ, ແມ່ນວ່າວັດຖຸສະຖານອັນເປັນອະນຸສາວະລີ ຄ ຄື່ອງໝາຍທີ່ເຄົາລົບໃນສາສະໜາອື່ນ ກໍຄວນໄດ້ຮັບຄວາມນອບນ້ອມດຸດດຽວກັນ. ການຮູ້ຈັກບູຊາ ເຄົາລົບສັກກາລະ ອ່ອນນ້ອມຖ່ອມຕົນຕໍ່ບຸກຄົນ ແລະ ວັດຖຸອັນຄວນບູຊານັ້ນ ຈະນຳຕົນໃຫ້ເປັນຄົນມີອັດທະຍາໄສອັນງົດງາມ, ຫ້າມກິລິຍາອັນບໍ່ສຸພາບເສຍໄດ້, ທັງຈະໄດ້ຊື່ວ່າເປັນຜູ້ຮູ້ຈັກປະຊຸມຊົນ, ຈັດວ່າເປັນມົງຄົນແກ່ຕົນເອງອີກປະການໜຶ່ງໂດຍແທ້.